ເລີ່ມແລ້ວເດີພີ່ນ້ອງເດີ ເລີ່ມ ມື້ນີ້ເປັນມື້ແລກເນາະ ໂຄງການດິນຈັດສັນບ້ານນາຊາຍທອງໃຕ້ເນາະ. ນີ້ ຂັ້ນຕອນແລກນີ້ເຮົາກໍຊິເອົາອັນລົດຟອດນີ້ເນາະ ລົດຟອດເລີ່ມເຂົ້າມາລະຢູ່ນີ້ເນາະ ເພິ່ນກຳລັງພັກຜ່ອນກິນເຂົ້າທ່ຽງບຶດໜຶ່ງເນາະ. ໂຕນີ້ເນາະ ຈະເປັນຕົ້ນໄມ້ຕ່ຳໆ ພວກນີ້ນີ້ ພວກເຮົາເອົາລົດຟອດດຸດອອກກ່ອນເນາະ. ຫຼັງຈາກນັ້ນເຮົາກໍຊິເລີ່ມໃນການປັບແຕ່ລະໂຊນໃຫ້ມັນໄດ້ລະດັບທີ່ສົມມາພາຄວນ ແລ້ວກໍພໍດີເນາະ ໄດ້ໃນລະດັບທີ່ວ່າສາມາດເຮັດໃຫ້ນ້ຳລະບາຍໄປຕາມຈຸດທີ່ວ່າເຮົາຕ້ອງການເນາະ. ມາເບິ່ງນຳກັນເນາະ. ສຳລັບໂຄງການນີ້ກໍເນື້ອທີ່ 4 ເຮັກຕາເດີພີ່ນ້ອງເດີ ອ້ອມຮອບດ້ວຍເຮືອນປະຊາຊົນເບິດທຸກດ້ານເລີຍເນາະ. ທາງນີ້ກໍເຫັນກຳແພງສີຂາວໆ ກໍແມ່ນເຮືອນຄົນເບິດແລ້ວນີ້. ອັນນັ້ນກໍແມ່ນເຮືອນຄົນດ້ານຫຼັງຫັ້ນ ຕົວນັ້ນຈະເປັນດ້ານຫຼັງເນາະ ເຮືອນຄົນຕິດກຳແພງເຮືອນເຂົາເຈົ້າຫັ້ນເລີຍເນາະ. ແລ້ວກໍເບື້ອງຂວານີ້ ຫຼືວ່າທາງເຂົ້ານີ້ເນາະ ອັນນີ້ທາງເຂົ້ານີ້ກໍຈະເປັນ ຈະມີຫ້ອງການຕ່າງໆ ບໍ່ວ່າຈະເປັນຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫ້ອງການກະສິກຳ ແລະ ປ່າໄມ້ ແລ້ວກໍສຳນັກງານການປົກຄອງ ໂຮງຮຽນ ມສ ນາຊາຍທອງເນາະ ມີຕະຫຼາດເນາະ ແລ້ວກໍມີໂຮງໝໍເມືອງ ເມືອງນາຊາຍທອງ ແລ້ວກໍມີຕະຫຼາດສົດ ມີຮ້ານຄ້າຮ້ານຂາຍ ຮ້ານສະດວກຊື້ຕ່າງໆ ຄົບຖ້ວນເລີຍເນາະ. ໂຄງການນີ້ແມ່ນຕັ້ງຢູ່ເຂດເທດສະບານ ຫຼືວ່າຈຸດສຸມ ຈຸດໃຈກາງຂອງເມືອງນາຊາຍທອງເລີຍກໍວ່າໄດ້ພີ່ນ້ອງ. ໂດຍສະເພາະແມ່ນທາງເຂົ້ານີ້ແຫຼະ ທີ່ວ່າເຮົາຢາກ ທີ່ເຮົາຄິດວ່າມັນເປັນຈຸດໜຶ່ງທີ່ວ່າຢາກແນະນຳແທ້ໆເນາະ. ຕັ້ງທຳເລທີ່ວ່າດີແລ້ວບໍ່ພໍ ທາງເຂົ້ານີ້ນະພີ່ນ້ອງ ທາງເຂົ້າກວ້າງ 12 ແມັດພຸ້ນເດ້ ທາງເຂົ້າມາຫາໂຄງການເຮົານີ້ເນາະ. ຈາກທາງ 13 ເໜືອເຂົ້າມາຫາໂຄງການນີ້ພຽງ 400 ແມັດເທົ່ານັ້ນ ແລ້ວກະທາງກວ້າງ 12 ແມັດອີກ ທາງເຂົ້າກະປູຄອນກຣີດມາອີກເນາະ ປູຄອນກຣີດມາສ່ວນໜຶ່ງ ອີກສ່ວນໜຶ່ງຫັ້ນກະຈະແມ່ນທາງຢາງເນາະພີ່ນ້ອງເນາະ. ໂຄງການນີ້ເໝາະສົມທີ່ສຸດເລີຍ ຄົນທີ່ວ່າຢາກເຮັດກ່ຽວກັບທຸລະກິດຮ້ານຄ້າຮ້ານຂາຍຕ່າງໆເນາະ ໂດຍສະເພາະແລ່ນລົດ ບັນດາຄົນທີ່ເຮັດທຸລະກິດດ້ານການຂົນສົ່ງບໍ ເຮັດກ່ຽວກັບບັນດາລົດພ່ວງ ລົດຍາວ ລົດຂົນສົ່ງ ລົດບັນທຸກສິນຄ້າຕ່າງໆນີ້ ມາຊື້ໂຄງການນີ້ເນາະ ໂຊນທາງໜ້າ ຫຼືວ່າໂຊນທາງໃນ ກະສາມາດເຮັດໄດ້ເນາະພີ່ນ້ອງເນາະ ເພາະວ່າມັນທຳເລມັນຕອບໂຈດ ທາງເຂົ້າກວ້າງ ເຂົ້າອອກໄດ້ສະບາຍເນາະ. ທາງເຂົ້າເສັ້ນນີ້ນີ້ ເຂົ້າມາແລ້ວໂຄ້ງໄປທາງໜ້າໜ້ອຍດຽວ ແລ້ວກະໂຄ້ງກັບໄປຮອດທາງ 13 ເໜືອຄືເກົ່າ ທາງລັກສະນະຄ້າຍຄືວົງມົນເລີຍເນາະພີ່ນ້ອງເນາະ. ເພາະສະນັ້ນ ແນະນຳແທ້ໆເນາະ ໂຄງການນີ້ທາງຮ່ອມທຸກຊອຍກະທາງກວ້າງ 7 ແມັດ ພວກເຮົາອອກແບບມາລຽບຮ້ອຍ ແລ້ວກະປູທາງຢາງສອງຊັ້ນໃຫ້ພ້ອມ ລະບົບລະບາຍນ້ຳ ມີໄຟຟ້າ ມີນ້ຳປະປາຄົບຖ້ວນເລີຍເນາະ. ທ່ານໃດທີ່ວ່າສົນໃຈກໍມາຈັບມາຈອງໄດ້ ລາຄາຂາຍເລີ່ມຕົ້ນກໍ 1,600 ກີບ ເອີຍ ຂໍອະໄພ 1,600 ບາດເນາະພີ່ນ້ອງເນາະ. ລາຄາຂາຍແມ່ນ 1,600 ບາດຕໍ່ແມັດກາເລ ສາມາດຈ່າຍຜ່ອນຍາວນານໄດ້ 2 ປີເຄິ່ງ ໂດຍທີ່ບໍ່ມີດອກເບ້ຍເນາະ. ຜູ້ໃດທີ່ວ່າສົນໃຈຢາກໄດ້ເຂດທາງສີເກີດນາລຽນຈັ່ງຊີ້ ໂຄງການນີ້ມາເບິ່ງໄດ້ເນາະ ມາເບິ່ງໄດ້ ຮັບປະກັນວ່າງາມຖືກໃຈທ່ານຢ່າງແນ່ນອນເລີຍ.